ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວເດີ. ມື້ນີ້ມີໂອກາດເນາະພີ່ນ້ອງ ຈະໄປທຳບຸນທີ່ວັດບ້ານລອນຄໍ ເຊິ່ງວ່າເຈົ້າພາບໃຫຍ່ກໍເປັນແມ່ເຖົ້າຂອງນ້ອງຕ່າຍເນາະ ສະຫວ່າງ ບ້ານສະຫວ່າງບາງຍໍ ບ້ານສະຫວ່າງບາງຍໍ ເຊິ່ງເຈົ້າພາບໃຫຍ່ກໍເປັນແມ່ເຖົ້າຂອງນ້ອງຕ່າຍເນາະ ແມ່ເຖົ້າແສງ ຫຼາຍຄົນອາດຊິຮູ້ເພິ່ນເນາະ ໃນນາມຈຳປາແສງ ກໍຄືເພິ່ນເປັນດັອກເຕີ ຫຼືວ່າເປັນໝໍ ເປັນໝໍນີ້ແຫຼະເນາະພີ່ນ້ອງ. ເຊິ່ງມື້ນີ້ເພິ່ນຈະພາໄປທຳບຸນເນາະ ນ້ອງຕ່າຍກໍມີໂອກາດໄດ້ໄປນຳເພິ່ນ ກໍດີໃຈຫຼາຍພີ່ນ້ອງ. ບໍ່ໄດ້ອອກອັນນັ້ນ ກໍຈະໄປອອກເຫື່ອອອກແຮງ ໄປຊ່ອຍ ກໍຄືໄປຊ່ອຍເຫື່ອຊ່ອຍແຮງເນາະພີ່ນ້ອງ ໄປເອົາກັນ ໄປເອົາບຸນນຳກັນ. ດຽວມື້ນີ້ຊິມາໃຫ້ເພິ່ນແນະນຳວ່າເພິ່ນຈະພາໄປໃສເນາະ. ແມ່ເຖົ້າອີ່ຫຍັງແດ່ແມ່ເຖົ້າ? ມີແມ່ເຖົ້າວຽງ ແມ່ເຖົ້າພອດ ແລ້ວກໍແມ່ເຖົ້າວຸດ ໄປນຳກັນເນາະ ທີມງານສາຍບຸນເຮົາເນາະ. ແມ່ນ ແລ້ວກະ ແມ່ສົມພອນ. ເຮົາຊິໄປນີ້ ເຮົາຊິໄປເຮັດຫຍັງ ກິດຈະກຳຫຍັງ? ໄປວັດສະຫວ່າງບາງຍໍ ໄປແຈກນ້ຳ ເຮັດໂຮງທານແຈກນ້ຳ ມີນ້ຳຊາໄຂ່ມຸກ ນ້ຳສົ້ມ ນ້ຳຫວານ ແລ້ວກະເປັນນ້ຳດື່ມ ແລ້ວກະອັນ ເຕົ້າຫູ້ ນ້ຳເຕົ້າຫູ້ ອໍ ແລ້ວກະນ້ຳອັນຊານົມເຢັນເນາະ. ຈະໄດ້ໄປແຈກໄປບໍລິຈາກງານສົບອັນແມ່ຂາວຢູ່ວັດສະຫວ່າງບາງຍໍ. ເຊິ່ງເຈົ້າເຄີຍໄດ້ໄປເທື່ອໜຶ່ງເນາະ ກໍຄືໄປ ອາຈານຄຳແພງເນາະ ໄປອີ່ຫຍັງກໍໄປອັນນັ້ນ ອາຈານຄຳແພງ ໂດງບໍ່ ມະນີວົງ. ແມ່ນ ມື້ກ່ອນກໍໄປອັນບໍລິຈາກໂລງສົບຊ່ອຍເພິ່ນເນາະ. ອໍ ນີ້ແຫຼະພີ່ນ້ອງ ເປັນຈຳນວນເງິນ 5 ລ້ານກີບ. ເພິ່ນເປັນແມ່ຊີນະ FC ຝັ່ງໄທເພິ່ນເຮັດບຸນເນາະ. ນີ້ກໍຊິມີເຈົ້າພາບໃຫຍ່ກໍຄືແມ່ເຖົ້າແສງເນາະ. ນີ້ຄົນຊິໄປນຳນີ້ເນາະພີ່ນ້ອງ ມີແຕ່ແມ່ເຖົ້າເນາະນີ້. ສະບາຍດີ ໄປ ດຽວໄປເບິ່ງກັນເດີເນາະ. ຄົນຂັບລົດກໍນີ້ແມ່ເຖົ້ານີ້ແຫຼະຂັບລົດ. ດຽວຊິໄປເບິ່ງກັນເດີເນາະພີ່ນ້ອງ. ກາເຟຂາຍເດ້ ມຶງກໍຂາຍຢາຂາຍກາເຟ. ດຽວ ລາວສູງກໍຂາຍໄດ້ຂາຍບໍ່ໄດ້. ຕອນນີ້ກໍກຳລັງມາຮອດວັດເນາະພີ່ນ້ອງ ຄົນກໍຫຼາຍເຕີບຢູ່. ໄດ້ຢູ່ ໄດ້ຢູ່ ໂອເຄຢູ່. ບໍ່ ເຂົາຂາຍ ບໍ່ຮູ້ຄືກັນ. ໂອ້ຍ ເຂົາຂາຍ ບໍ່ເຊື່ອຂ້ອຍນີ້ ພວກນີ້ພວກເຂົາຂາຍກາເຟ. ມື້ນີ້ເດັກນ້ອຍເຂົາມາ ຕົວລົງກະປຸກນີ້ຕ້ອງຂາຍ. ອໍ ຄືວ່າບໍ່ໄດ້ເຄີຍເຫັນເນາະ. ພໍ່ບໍ່ ເນາະ. ເອົາລູກໆເຮົາ. ຕອນນີ້ກໍມາຮອດແລ້ວເນາະພີ່ນ້ອງ. ອັນນີ້ກໍຈະເປັນເຄື່ອງຂອງທີ່ເອົາມາເນາະ ທີ່ນ້ອງຕ່າຍມາພາກສຽງແບບນີ້ ເພາະວ່າມີສຽງເພງພີ່ນ້ອງ ຢ້ານມັນຕິດລິຂະສິດ. ຄລິບນີ້ກໍຊິເປັນຄລິບຕັ້ງແຕ່ວັນທີ 10 ປາຍພຸ້ນແຫຼະເນາະພີ່ນ້ອງ ແຕ່ນ້ອງຕ່າຍເອົາລົງແລ້ວເທື່ອໜຶ່ງ ມັນຕິດເຕືອນ ນ້ອງຕ່າຍກໍເລີຍມາພາກໃໝ່. ອັນນີ້ຈະເປັນງານມໍລະນະພາບຂອງແມ່ຊີຢູ່ຝັ່ງລາວເນາະ. ນ້ອງຕ່າຍກໍໄດ້ໄປທຳບຸນ ໄປຮ່ວມເຮັດບຸນນຳກັນເນາະພີ່ນ້ອງ ມາເອົາບຸນນຳກັນເດີ. ໂຮງທານໃນມື້ນີ້ກໍຊິມີນ້ຳດື່ມ ມີຊານົມ ຊາຂຽວ ຊາເຢັນເນາະພີ່ນ້ອງ ເພື່ອເອົາມາໃຫ້ພວກທີ່ມາງານນະໄດ້ດື່ມເນາະພີ່ນ້ອງ. ແຕ່ມັນບໍ່ເບິດຊ້ຳເມື່ອກ່ອນເນາະ ຫຼັງຈາກມາແລ້ວກໍວ່າແມ່ອູເສຍຊີວິດເນາະພີ່ນ້ອງ. ແລ້ວກໍແລ້ວງານແລ້ວຫຍັງເບິດແລ້ວ. ຄລິບນີ້ກໍເປັນຄລິບຕັ້ງແຕ່ວັນທີ 10 ປາຍເນາະພີ່ນ້ອງ. ນີ້ກໍຈະເປັນພະອາຈານເພິ່ນມາຊີ້ບອກວ່າເອົາໄວ້ບ່ອນຫັ້ນບ່ອນນີ້ເນາະ. ນີ້ກໍຈະມີນ້ຳ ນີ້ເນາະ ມາ ມີຊານົມ ຊາຂຽວ ມີຫຼາຍຢ່າງເລີຍພີ່ນ້ອງເອີຍ. ທີ່ວັດ ມີນ້ຳມີຫຍັງ. ອັນນີ້ກໍຊິເປັນພະອາຈານເນາະພີ່ນ້ອງ ເພິ່ນວ່າເພິ່ນກໍຕິດຕາມຊ່ອງນ້ອງຕ່າຍເດ້ ເພິ່ນວ່າ ໂອ້ ກຳລັງເຫັນໂຕຈິງ. ນ້ອງຕ່າຍກໍດີໃຈຫຼາຍພີ່ນ້ອງ ທີ່ວ່າເພິ່ນຕ້ອນຮັບເນາະ ເພິ່ນກໍໄດ້ພາໄປເບິ່ງຂອງເກົ່າຂອງຫຍັງເນາະພີ່ນ້ອງ. ພະອາຈານເພິ່ນຢູ່ວັດບ້ານບາງເຢາະເນາະພີ່ນ້ອງ ວັດບາງເຢາະ ໂນນສະຫວ່າງ. ເຈົ້າພາບໃຫຍ່ ນີ້ກໍຊິເປັນແມ່ເຖົ້າເນາະພີ່ນ້ອງ ເພິ່ນກໍຊິຍິ້ມເປີຍໆຢູ່ ເພາະວ່າເພິ່ນມາເຮັດບຸນ ເພິ່ນມັກເຮັດບຸນນະພີ່ນ້ອງ. ວັນທີ 26 ນີ້ເພິ່ນວ່າຊິເອົານ້ອງຕ່າຍໄປນຳອີກ ບໍ່ຮູ້ວ່າຊິໄດ້ໄປຫຼືບໍ່ໄດ້ໄປເນາະ. ວຽກຫຼາຍພີ່ນ້ອງ ຊ່ວງນີ້ວຽກນ້ອງຕ່າຍຫຼາຍຂະໜາດເລີຍ. ນີ້ກໍຊິເປັນພະອາຈານນະພີ່ນ້ອງ. ອັນນີ້ແຫຼະເຈົ້າຂອງນັກທຸລະກິດເນາະ ແມ່ນ ເພິ່ນທຳບຸນຂຶ້ນກວ່າເກົ່າ ເຮັງໆ ແມ່ນໆ ເດີ ສາທຸ ສາທຸເນາະພີ່ນ້ອງ. ນີ້ ມີນ້ຳ ມີນ້ຳນຳ ແລ້ວກະມີອີນ້ຳອີຫຍັງນີ້ ແນະນຳແດ່ຕິ. ນ້ຳຊາຂຽວ ນ້ຳເຕົ້າຫູ້. ນີ້ເນາະພີ່ນ້ອງ ອາຈານເພິ່ນກໍຊິພາໄປເບິ່ງພາຍໃນງານເນາະ ເຊິ່ງວ່າເພິ່ນກໍແນະນຳໂຕເນາະ ພະອາຈານມະນີວົງ ເພິ່ນວ່າ ແຕ່ນ້ອງຕ່າຍບໍ່ສາມາດເປີດສຽງໄດ້ ກໍຄືມັນມີສຽງລົບກວນເນາະພີ່ນ້ອງ ກໍຄືເພິ່ນເປີດສຽງດົນຕີໃສ່ໃນງານນີ້ເນາະ. ນີ້ກໍຈະເປັນເພິ່ນຈັດງານໄດ້ແບບຍິ່ງໃຫຍ່ອະລັງການ ໃຫ້ຈັດສົມເພິ່ນຢູ່ 14 ອົງສາເດ້ພີ່ນ້ອງ ກໍຄື 14 ປີ 14 ພັນສາເນາະ. ຖ້ານ້ອງຕ່າຍເວົ້າອີ່ຫຍັງຜິດກໍຂໍໂທດຂໍອະໄພນຳເດີພີ່ນ້ອງ. ແມ່ຂາວຈັນ ກຸນອີ່ຫຍັງແຫຼະ ນີ້ເນາະ ເພິ່ນກະມໍລະນະພາບເນາະພີ່ນ້ອງ ນີ້ ເພິ່ນພາເລາະເບິ່ງງານ ກະດີໃຈຫຼາຍເນາະພີ່ນ້ອງ ທີ່ວ່າເພິ່ນຮູ້ຈັກ ແລ້ວກະເພິ່ນຕ້ອນຮັບຫັ້ນນະ ນ້ອງຕາຍກະພາເພິ່ນເລາະເບິ່ງງານ ແລ້ວກະເພິ່ນພານ້ອງຕາຍເລາະເບິ່ງງານ ຫຼັງຈາກເລາະເບິ່ງງານແລ້ວກະຊິໄປເບິ່ງອັນນັ້ນ ນ້ອງຕາຍໄດ້ຖືອັນນັ້ນນຳໄດ໋ພີ່ນ້ອງ ໄດ້ຖືເນາະພີ່ນ້ອງ ພະອາຈານເພິ່ນກະພາໄປເບິ່ງຫຼາຍບ່ອນຫຼາຍຢ່າງຫັ້ນແຫຼະ ແຕ່ວ່ານ້ອງຕາຍເປີດສຽງບໍ່ໄດ້ ມັນມີສຽງດົນຕີເນາະ ອັນນີ້ກະຊິເປັນບັນຍາກາດພາຍໃນງານເນາະພີ່ນ້ອງ ກະຄືຈັດໄດ້ສົມກຽດອີ່ຫຼີ ແບບງານໃຫຍ່ນະພີ່ນ້ອງ ແຕ່ວ່າໄປເສຍດາຍໄປແຈກນ້ຳ ນ້ຳກະບໍ່ເບິດເນາະ ເພາະວ່າຍາຍ ແມ່ຂອງແມ່ ເອື້ອຍຂອງແມ່ເຖົ້າຜູ້ລາວພາໄປຫັ້ນເສຍຊີວິດເນາະພີ່ນ້ອງ ກະໄດ້ວ່າໄດ້ມາ ບັນຍາກາດພາຍໃນງານກະຍິ່ງໃຫຍ່ອະລັງການອີ່ຫຼີ ໂອ້ຍ ພະອາຈານເພິ່ນກະອຸດສ່າແນະນຳເນາະພີ່ນ້ອງ ແຕ່ວ່າເປີດສຽງບໍ່ໄດ້ ເປີດສຽງໃຫ້ຟັງບໍ່ໄດ້ ມັນຜິດລິຂະສິດ ເຮົາຕ້ອງເຮັດຕາມກົດເດ້ພີ່ນ້ອງ ເພິ່ນກະເວົ້າຫຼາຍຢ່າງ ເວົ້າອີ່ຫຍັງແຫຼະ ນ້ອງຕາຍກະບໍ່ຈື່ເນາະ ແຕ່ວ່າມັນບໍ່ສາມາດເປີດສຽງໃຫ້ຟັງໄດ້ ມີໂອກາດໜ້າເຮົາຈັ່ງພໍ້ກັນເນາະ ເພິ່ນກະຊິພາໄປແນະນຳເນາະພີ່ນ້ອງ ສະຖານທີ່ນີ້ ນີ້ເນາະ ກະເປັນແມ່ຂາວເນາະພີ່ນ້ອງ ເພິ່ນມໍລະນະພາບ ເພິ່ນຢູ່ວັດນີ້ແມ່ນ 14 ປີເດ້ພີ່ນ້ອງ ທາງລົດກະ ນີ້ເນາະພີ່ນ້ອງ ອັນນີ້ກະຈະເປັນພິທີງານເນາະ ໂອ້ ສົມກຽດອີ່ຫຼີພີ່ນ້ອງ ນີ້ເນາະ ເພິ່ນວ່າສາສະໜາພຸດເຮັດໃຫ້ຄົນມີແບບ ມີບາລະມີອີ່ຫຼີ ເພິ່ນຈົບງານ ເພິ່ນຈັດງານໄດ້ສົມກຽດອີ່ຫຼີພີ່ນ້ອງນີ້ ບໍ່ແມ່ນຕັ້ງແຕ່ພໍ່ແມ່ຄູບາອາຈານເນາະ ໂດຍ ພະສົງສາມະເນນ ແຕ່ແມ່ຊີບົວຂາວກະ ເວລາມາຈຳຢູ່ວັດ ເປັນເຖິງເພິ່ນນິບພານ ຫຼືວ່າເພິ່ນເສຍສະລີລະຮ່າງກາຍສັງຂານໄປ ກໍຕ້ອງໄດ້ເຮັດຈັດພິທີກຳຕາມປະເພນີຂອງປະເພນີພຸດທະສາສະໜາ ນີ້ເນາະພີ່ນ້ອງ ຖືວ່າຖືກຕ້ອງຕາມປະເພນີ ຫຼືວ່າພຸດທະສາສະໜາ ພະພຸດທະເຈົ້າເພິ່ນເຄີຍຕັດຕໍ່ພະອານົນວ່າ ຖ້າເພິ່ນສະລີລະ ຖ້າເພິ່ນສິ້ນນິບພານໄປ ໃຫ້ເບິ່ງແຍງກັນ ຖືວ່າເປັນຜູ້ທີ່ຮັກ ແລະກະນັບຖືພຸດທະສາສະໜາ ເພິ່ນບອກໄວ້ເດ້ເນາະ ອັນນີ້ຖືວ່າເປັນຕາມທຳນອງຂອງທຳທີ່ເພິ່ນເຄີຍກ່າວໄວ້ເນາະ ໂດຍ ນີ້ເນາະພີ່ນ້ອງ ອັນນີ້ກະຈະເປັນບັນຍາກາດໃນງານເນາະ ນີ້ ປະມານນີ້ ດຽວຊິໄປເບິ່ງເບື້ອງນັ້ນເນາະພີ່ນ້ອງ ດຽວໄປເບິ່ງເບື້ອງນັ້ນ ໂຮງທານມີ 10 ບໍ່? ມີຫຼາຍໂຮງທານບໍ່? ໂຮງທານ 10 ໂຮງທານປະມານ 10 ປາຍໂຮງທານ ຫາທີ່ ເພື່ອຈະໄດ້ຕຽມໄຫວ້ພະຮັບສິນ ແລ້ວກະຕຽມລໍເຄື່ອນຍ້າຍເນາະ ສົບຂອງພະ ຂອງ ສົບຂອງແມ່ຂາວ ຈັນຄູນສີເນາະ ນີ້ຖືວ່າ ໂດຍສະເພາະສຳລັບໂຮງທານຂະໜົມຄົກນີ້ ຂອງພະອາຈານພົງສະຫວັນ ອົມມະລັນ ເຈົ້າອະທິການວັດພູເມືອງ ພ້ອມຄະນະລູກສິດລູກຫາຍາດໂຍມ 1,500,000 ໂຮງທານຂະໜົມຄົກນີ້ເປີດເລີຍເນາະ ແລ້ວກະຮ້ານມີໄຂ່ເນາະ ກາເຟ ນ້ຳສົ້ມນ້ຳຫວານ ແລ້ວກະທອດກ້ວຍ ກະຮອດມາເຖິງແລ້ວ ຫຼືວ່າຜູ້ໃດຢາກກະແມ່ນມາເອົາເນາະ ຢູ່ບ່ອນນີ້ເດີ ເຂົ້າປຽກ ເອົາຫຍັງລະ ເອົາຫຍັງ ເອົາຊາຂຽວໃຫ້ແດ່ ໂອ້ ໄດ້ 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 ຊາຂຽວ ບໍລິການເລີຍເນາະ ຕັ້ງແຕ່ຕອນເຊົ້າພຸ້ນແຫຼະເນາະ ແລ້ວກະແມ່ອອກຈາກປ່າແສງ ປ້ຳນ້ຳມັນ ກະໂຮງທານ ກາເຟ ນ້ຳສົ້ມນ້ຳຫວານເນາະ ກະມາຮອດມາເຖິງແລ້ວເນາະ ແລ້ວກະໂຮງທານ ທາງອຸດົມ ມາປັດໄຈ 800,000 ກະມາຮອດມາເຖິງແລ້ວ ກໍຂໍຂອບໃຈຫຼາຍໆເດີເນາະ. ມີໂຮງທານເຂົ້າຈີ່ອີກເນາະ ແມ່ອອກນ້ອຍຈາກອາເມລິກາ ພ້ອມຄະນະ ນ້ຳສົ້ມນ້ຳຫວານ ກະມາຮອດມາເຖິງແລ້ວ ແລະໂຮງທານນ້ຳໝາກພ້າວເນາະ ກະບໍລິການເລີຍ ຕັ້ງແຕ່ເຊົ້າພຸ້ນແຫຼະເນາະ ຄັນຊິວ່າເນາະ ມີຕຳບັກກ້ອຍ ມີຕຳບັກຫຸ່ງ ເອົາຫຍັງ ເອົາຫຍັງ ຂໍຂອບໃຈຫຼາຍໆ ແມ່ອອກກາຍ ຢູທູບເບີ ຊຸບເປີສະຕາ ຢູທູບເບີ ຈາກເມືອງຊະນະສົມບູນ ແມ່ອອກມາຖ່າຍຮູບເດີ ແມ່ອອກເດີ ຊຸບເປີສະຕາກາຍ ຢູທູບເບີ ມາຖ່າຍທຳເນາະ ບໍ່ໄດ້ນັດໝາຍ ດີອົກດີໃຈ ໂດຍສະເພາະປ້ຳນ້ຳມັນຈາກບ້ານແສງ ເອົາດູ ເອົາ ຂ້ອຍຢູ່ແຂວງເມືອງສາລະວັນ ເມືອງໂຂງ ເອົາວ່າຢູ່ຈຳປາສັກ ເຄື່ອງນ້ຳໃນລະວາງໄວ້ເດີ ຈະໄປຖ່າຍຮູບແລ້ວກໍເປີດເລີຍ ພໍ້ກັນຫາແມ່ອອກຟອນ ບ້ານແກ້ງເກິ່ງ ຊ່ວຍບໍລິຈາກຫໍພະມີນ 200,000 ອະນຸໂມທະນາກັບຄວາມມາລັຍທອງ ບັນຍາກາດໃນວັດເນາະພີ່ນ້ອງ ບ້ານກະນົງນະຄອນປາກເຊ ແຂວງຈຳປາສັກເນາະ ເປັນເຈົ້າພາບໂຮງທານ ແລະ ບໍລິຈາກ ແມ່ເຖົ້າຂ້ອຍກະຢາກ ເອົາໃຫ້ກ່ອນ ເອົາຊາຂຽວ ແລ້ວກະ ມື້ກ່ອນເນາະ ຊາຂຽວ ນ້ຳດື່ມອີກ 50 ແພັກເນາະ ອະນຸໂມທະນາຖືກຕ້ອງແລ້ວ ແລ້ວກະມີໂຮງທານຫຼາຍຢ່າງ ອະນຸໂມທະນາເຈົ້ານາຍ ແຊບເດ້ ເອົາ ຕໍ່ໄປ ເຂັ້ມຂຸ້ນຂະໜາດ ແມ່ນຊິໄດ້ມອບໄມໃຫ້ພິທີກອນເພິ່ນເດີ. ນີ້ເນາະພີ່ນ້ອງ ອັນນີ້ກໍຈະເປັນບັນຍາກາດໃນງານເນາະ ເປັນບັນຍາກາດໃນງານ ຄູບາກໍຫຼາຍອົງເລີຍພີ່ນ້ອງ ນີ້ເພິ່ນຈັດຂຶ້ນກໍຄື ມາກັບແມ່ເຖົ້າ ຮະ ອັນນີ້ອີ່ຫຍັງຊະ ອໍ ອັນນີ້ເອົາໄປອັນນັ້ນຫັ້ນບໍ ນີ້ເນາະພີ່ນ້ອງ ນ້ອງຈ້າກໍບໍ່ຮູ້ປານໃດ. ອັນນີ້ແມ່ນກຳລັງຈະສູດເນາະພີ່ນ້ອງ ຫຼືວ່າເຮັດຕາມສາສະໜາເນາະ ອັນນີ້ເພິ່ນກຳລັງຈະສູດເຮັດຕາມສາສະໜາ ຫຼືວ່າເຮັດຕາມພິທີວ່າຊັ້ນຊະ ຮີດຄອງປະເພນີເນາະ. ນີ້ເພິ່ນກະໄດ້ມາຢູ່ພີ້ 14 ພັນສາ 14 ພັນສາ. ເອົາເນາະ ກະຖືວ່າ 14 ພັນສາ ວາລະພິທີ ນະປັດຈຸບັນເນາະ ກະຖືວ່າຈະໄດ້ເຫັນສົມຄວນແກ່ເວລາ ສະນັ້ນເນາະ ສັດທາສາທຸຊົນໝົດທຸກຄົນທຸກທ່ານເນາະ ທີ່ໄດ້ຮ່ວມວາລະພິທີນະປັດຈຸບັນ ຂໍຄວາມກະລຸນາເນາະ ຢູ່ໃນຄວາມເປັນການປາລົບເນາະ ນະສະຖານທີ່ປະລຳພິທີ ຫຼືວ່າປະລິມົນທົນພິທີເນາະ. ກະຖືວ່າຂໍກາບອາລາທະນານິມົນພໍ່ແມ່ຄູບາອາຈານເນາະ ທີ່ຖືກຂັນຕິນິມົນໃນແຕ່ລະຫົວວັດຕ່າງໆເນາະ ໂດຍສະເພາະກະພໍ່ແມ່ຄູບາອາຈານ ກະໃນນາມຂອງປະທານເຂດ. ໄປ ເຈົ້າຊິເອົາເຂົ້າໄປນຳບໍ່? ໄຕ້ທຽນບູຊາພະລັດຕະນະໄຕເນາະ ຈະເລີນພອນ ປະຊາສຳພັນຫາເດີເນາະ ມາທາງຂ້າງເບິ່ງນີ້ແຫຼະເນາະ. ນີ້ເນາະ ເພື່ອຈະໄດ້ເລີ່ມວາລະພິທີເນາະ ເປັນຕໍ່ໄປ ນີ້ກໍຈະເປັນບັນຍາກາດ ໄວ້ເນາະ ໃນການ ເພື່ອເປັນການຖ່າຍພາບໄວ້ເນາະ ເພື່ອເປັນທີ່ລະນຶກໃນງານພິທີງານຊາປະນະກິດເນາະ ຂອງຍາແມ່ເຖົ້າຈັນ ຄຸນສີຂອງເຮົາເນາະ. ແລ້ວຂ້ອຍຊິນັ່ງນີ້ຊະ ກໍປວດເກີບຍາກ ນັ່ງນີ້ແຫຼະ ປວດເກີບຍາກວ່າ ເຊີນເນາະ ເນາະ. ສັດທາຕົວແທນປ້ຳນ້ຳມັນຈຳປາແສງ ມາຈາກທາງເມືອງສະໜາມສົມບູນເນາະ ໄດ້ເປັນ ແມ່ເຖົ້າເພິ່ນກໍໄດ້ຮ່ວມຫຼາຍຢ່າງເລີຍພີ່ນ້ອງ ໄຕ້ທຽນເພື່ອບູຊາຄຸນພະສີລັດຕະນະໄຕ ເປັນວັນຕໍ່ໄປ ຈະເລີນພອນ ເຊີນເນາະ. ເພິ່ນມາຢູ່ວັດນີ້ກໍໄດ້ 14 ປີແລ້ວ ແມ່ຂາວນີ້ກໍເນາະ. ຈະເລີນພອນ ເຊີນເດີເນາະ ຕົວແທນຈາກທາງພາກສ່ວນປ້ຳນ້ຳມັນຈຳປາແສງເນາະ ເປັນໄຕ້ທຽນບູຊາຄຸນພະສີລັດຕະນະໄຕ ເປັນລຳດັບຕໍ່ໄປ ຈະເລີນພອນ ເຊີນເນາະ. ອັນນີ້ຖ່າຍໄດ້ຢູ່ ຖ່າຍໄດ້ຢູ່ເທິງຢູ່. ຂ້ອຍປວດເກີບຍາກ ບໍ່ປວດກໍໄດ້ດອກເນາະ. ເອົາ ກໍຖືວ່າຕໍ່ໄປເປັນຂອງກຳລັງເນາະ ໃຫ້ສັດທາເປັນຕົວແທນໃນການຂຶ້ນໄຕ້ທຽນເພື່ອບູຊາໃນຄຸນພະສີລັດຕະນະໄຕ ແລ້ວກໍມີທາງພາກສ່ວນຕົວແທນໃນພາກສ່ວນປ້ຳນ້ຳມັນຈຳປາແສງເນາະ ແລະກໍພ້ອມດ້ວຍທາງເລຂາພັກບ້ານ ບ້ານໃຫຍ່ໂນນສະຫວ່າງ ວັງເຢາະເນາະ ໃນການເປັນຕົວແທນຂຶ້ນໄຕ້ທຽນເນາະ ໃນການບູຊາຄຸນພະສີລັດຕະນະໄຕ ກໍຖືວ່າພິທີສຳເລັດເນາະ ກໍຖືວ່າຈະເລີນພອນໄປຈຳນະສະຖານທີ່ຂອງຕົນເອງເນາະ. ກໍຖືວ່າລອບຕໍ່ໄປ ເພິ່ນຊິເອົານ້ອງຕ່າຍມາຢູ່ນຳແລ້ວເພິ່ນວ່າ ພໍ່ໃຫຍ່ສາລະວັດເນາະ ເພິ່ນວ່າຊິເອົານ້ອງຕ່າຍມາຢູ່ ພາວົງສັກເປັນຜູ້ນຳສາສະນະພິທີເປັນລຳດັບຕໍ່ໄປ ຈະເລີນພອນ ເຊີນເນາະ. ດຽວຊິ ອັນນັ້ນແມ່ເຖົ້າເພິ່ນຊິເຮັດອີ່ຫຍັງກໍບໍ່ຮູ້. ຊຶ່ງກາບນິມົນຜູ້ພິທີ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ ພວກຂ້າພະເຈົ້າທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍອັນເຊີນເອົາຈິດວິນຍານຂອງແມ່ເຖົ້າຂາວຈັນ ຄຸນສີ ຜູ້ທີ່ມໍລະນະພາບໄປນັ້ນ ແມ່ນວ່າດວງວິນຍານຂອງແມ່ ດວຍແຫ່ງວົນດຳວົນໃນ ຢູ່ຕາມຮ່ອງຫ້ວຍ ແລະ ພູເຂົາ ຫຼື ຢູ່ທີ່ນີ້ກໍດີ ຂໍອັນເຊີນເອົາຈິດວິນຍານ. ອັນນີ້ເນາະພີ່ນ້ອງ ແມ່ນເພິ່ນກຳລັງຈະເຮັດພິທີເຜົາເນາະ. ຖືວ່າຄົນມາຮ່ວມງານກັນຫຼາຍພໍສົມຄວນຢູ່. ຈັດພິທີທີ່ເອົາອາຈານເຂົ້າເປັນພິທີ ເນາະ. ຄັບ ກໍຖືວ່າຂໍອະນຸໂມທະນານຳພະອາຈານໃຫຍ່ ຄະນະປະທານເທດເນາະ ໄດ້ໃຫ້ຄຳຊີ້ແນະຫົນທາງ ສຳລັບສັດທາທີ່ກຳລັງຈະເຄື່ອນຫໍພະເມນເນາະ ໄປສູ່ສະຖານທີ່ບັນຈຸ ກໍຖືວ່າຈະໄດ້ຂໍອະນຸຍາດເນາະ ໄປຕາມວາລະເນາະ ເພື່ອເນາະ ເປັນລຳດັບ ແລ້ວກໍຈະເລີນພອນ ແລະ ເຊີນສັດທາພິເສດເນາະ ຍາແມ່ຈຳປາແສງ ປ້ຳນ້ຳມັນບ້ານນາລານເນາະ ໄດ້ເປັນຕົວແທນໃນການຖືຮູບຂອງຍາແມ່ຂາວເຮົາຕາມຄະນະຂະບວນເນາະ ແລະກະສອງແມ່ນຈະເລີນພອນ ແມ່ຂາວວົງເນາະ ບ້ານໂນນສະຫວ່າງ ເປັນຕົວແທນທີສອງໃນການຖືຮູບເນາະ ເພື່ອຮ່ວມໃນຂະບວນແຫ່ອອກໄປເນາະ ແລະກະສາມແມ່ນຈະເລີນພອນ ແມ່ຂາວແພງສີ ບ້ານໂນນສະຫວ່າງ ເປັນຕົວແທນໃນການຖືຮູບຂອງຍາແມ່ຂາວເຮົາສູ່ສະຖານທີ່ບັນຈຸເນາະ ແລະກະຖືວ່າ ແລະພ້ອມດ້ວຍແມ່ຂາວຜູ້ຖືສິນຫ້າ ແລະສິນແປດເນາະ ເປັນຂະບວນການ ແລະກະຕໍ່ໄປກໍຖືວ່າຈະເລີນພອນ ແລະກະການຈັດຕັ້ງຂັ້ນບ້ານເນາະ ແລະກະຫົກແມ່ນທາງພາກສ່ວນອາວຸໂສ ເຈັດແມ່ນທາງເຖົ້າແກ່ມົນໂທບ້ານເນາະ ແປດກໍແມ່ນອອກຕົນຍາດໂຍມທຸກທ່ານທີ່ໄດ້ເຂົ້າຮ່ວມງານຊາປະນະກິດສົບເປັນລຳດັບເປັນຂະບວນການເນາະ ຖືວ່າຈະເລີນພອນ ແລະເຊີນເປັນລຳດັບ ແລະຖັນແຖວໄປນຳກັນເດີເນາະ. ມາຢູ່ທາງໜ້າພີ້. ຄ່ອຍໆຍ່າງເນາະ ມາທາງຫຼັງຄ່ອຍໆເນາະ ເອົາທາງຫຼັງຕຽມພ້ອມແລ້ວເດີ ກາບລາທ່ານນິມົນຄະນະສົງ ພໍ່ແມ່ຄູບາອາຈານ ທາງຂ້າງເບື້ອງໜ້າເນາະ ເນາະ ກໍຖືວ່າຂັບເຄື່ອນເນາະ ເນາະ ຄ່ອຍໆເປັນຖັນແຖວໄປ ຂໍກາບລາທ່ານນິມົນເນາະ. ນີ້ເນາະ ອັນນີ້ກໍຈະເປັນພິທີເນາະ ພິທີແຫ່ ຕອນນີ້ກໍກຳລັງຈະຍ້າຍ ຫຼືວ່າກຳລັງຈະຍ້າຍ ຫຼືວ່າຈະເອົາສົບມາເນາະພີ່ນ້ອງ. ກໍຖືວ່າອະນຸຍາດເນາະ ກໍພາຍຫຼັງທີ່ວ່າທາງກຳມະການຂອງເຮົາກໍໄປຮອດສົບແລ້ວ ແລ້ວກໍໂຄ້ງຝ້າຍເຂົ້າເນາະ ໄປຮອດຈຸດພະເມນແລ້ວ ກໍຖືວ່າອະນຸຍາດໂຄ້ງຝ້າຍເຂົ້າເນາະ ໂຄ້ງຝ້າຍເຂົ້າແລ້ວກໍເຊີນເບິດທຸກທ່ານເນາະ. ໃນຂັ້ນຕໍ່ໄປກໍຖືວ່າມາເອົາດອກໄມ້ຈັນຂອງເຮົາໄປວາງເນາະ ພາຍຫຼັງທີ່ວ່າເຮົາໄດ້ຕັ້ງພະເມນແລ້ວເນາະ ທີ່ວ່າເຮົາໄດ້ວາງສົບ ຕັ້ງສົບລົງສູ່ບ່ອນຈຸດບັນຈຸເນາະ. ແລ້ວກະບວກກັບກຳລັງແຮງຂອງ ພິທີກະບອກເລີຍວ່າຈັດໄດ້ຍິ່ງໃຫຍ່ ຍິ່ງໃຫຍ່ອະລັງການເນາະ. ຈັດໃຫ້ເປັນລະບຽບເນາະ ແລ້ວກະຈັດໃຫ້ເຂົ້າທີ່ເຂົ້າທາງ ພິທີກະຈັດໄດ້ຍິ່ງໃຫຍ່ຫຼາຍ ກະເບິດທຸກທ່ານຂອງເຮົາ ມໍລະນະພາບຢູ່ທີ່ວັດບ້ານໂນນສະຫວ່າງຂອງເຮົາເນາະ ແລ້ວກະຄູບາອາຈານ ອົງການຈັດຕັ້ງທຸກພາກສ່ວນ ເຖົ້າແກ່ມົນໂທ ຕະຫຼອດຮອດສິດສານຸສິດ ອອກຕົນຍາດໂຍມ ທາງໃກ້ທາງໄກ ກໍບໍ່ໄດ້ນິ່ງນອນໃຈ ພີ່ນ້ອງເອີຍ ເບິ່ງແຍງດູແລເພິ່ນເນາະ ເປັນຢ່າງດີ. ອັນນີ້ກໍສະແດງຄວາມດີອົກດີໃຈນຳ. ຈາກນັ້ນແລ້ວກໍຖືວ່າແນມເຫັນໜ້າເຫັນຕາພໍ່ອີ່ແມ່ ອອກຕົນຍາດໂຍມທຸກພາກສ່ວນທີ່ວ່າໄດ້ມາສົ່ງຈິດວິນຍານຂອງແມ່ຂາວຈັນຂອງເຮົາໃນເວລານີ້ ກໍຖືວ່າເປັນບຸນເປັນກຸ